ສຳບາຍດີພໍ່ແມ່ພີ່ນ້ອງ ພົບພໍ້ຂ້ອຍເຊັ່ນເກົ່າເຊັ່ນເຄີຍເນາະ ກັບຊ່ອງສາວສະຫວັນ. ມື້ນີ້ສາວສະຫວັນຊິມາໝົກໜໍ່ໄມ້ເນາະ ເຮົາໄດ້ໜໍ່ໄມ້ມາສອງຍອດເນາະ ຊື້ເອົາຍອດລະ 30 ບາດ ສອງຍອດ 60 ຍອດບັກໃຫຍ່ເລີຍ. ດຽວເຮົາມາຍຳກ່ອນເນາະ ຍຳແລ້ວຊິຕົ້ມ ມັນຈືດແລ້ວຄ່ອຍມາໝົກ. ມື້ນີ້ໄດ້ໃບຕອງ ຊື້ໃບຕອງມາ ເລີຍຊິມາໝົກ. ເບື່ອແລ້ວແກງນະ ຢາກກິນໝົກ.ນີ້ເຄື່ອງໝົກໜໍ່ໄມ້ເຮົາເນາະ ອັນນີ້ເຂົ້າເບືອກັບບັກພິກ ແລ້ວກະຫອມແດງເນາະ ອັນນີ້ລູກໂດດເນາະ ແລ້ວກະຂັດ ອັນນີ້ກະໃສ່ໃບບັກກູດນຳ ເພື່ອຈະໄດ້ຫອມໆເນາະ. ໃບຕອງເຮົາທຳຄວາມສະອາດແລ້ວຮຽບຮ້ອຍເນາະ ເຮົາມີໃບໃຫຍ່ ໃບກາງ ແລ້ວກະລີ້ນມັນເນາະ. ອັນນີ້ໜໍ່ໄມ້ເຮົາເອົາໄປຕຳຮຽບຮ້ອຍ. ອັນນີ້ຊິເປັນໝູສາມຊັ້ນ ອັນນີ້ໝູສັບເນາະ ເຮົາໃສ່ທັງສອງຢ່າງເລີຍ. ອັນນີ້ເປັນນ້ຳ ເປັນຢານາງເນາະ ຢານາງກັບອັນຜັກຂະແຍງແຫ້ງ ແລ້ວກະເຂົ້າເບືອທີ່ເຮົາເອົາໄປປັ່ນເນາະ ເຮົາໄປປັ່ນໃຫ້ມັນລະອຽດ ນີ້ ແລ້ວກະເຮົາກະຊິມາໝົກເນາະ ເພາະວ່າມັນຕ້ອງການແບບຂຸ້ນໆເນາະ ໃສ່ນ້ຳຫຼາຍ ເວລາໄປໝົກແລ້ວນ້ຳເຮ່ຍເບິດ ກະເລີຍແບບເອົາໄປປັ່ນລວມກັນແບບໝຸ່ນໆຈັ່ງຊີ້ເນາະ ເວລາເຮົາຕຳມັນຍາກແຫຼກ. ອັນນີ້ສະໄໝໃໝ່. ແຄ່ນີ້ລະເຄື່ອງໝົກຂອງເຮົາເນາະ ປະມານນີ້. ດຽວເຮົາໄປປະສົມໃສ່ກັນ ແລ້ວກະປຸງ ແລ້ວກະໝົກເນາະ. ດຽວເຮົາມາປຸງກັນເນາະ. ອັນນີ້ຊິເປັນລົດດີເນາະ ໃສ່ໄປເລີຍ ລົດດີຢ່າງລະໜ້ອຍເນາະ. ໃສ່ລົດດີແລ້ວເຮົາກະໃສ່ເກືອເນາະ ອັນນີ້ເກືອ ໃສ່ໄປ ນີ້ ໜ້ອຍໜຶ່ງເນາະ ເພາະເຮົາຊິໃສ່ນ້ຳປາແດກນຳ ຢ້ານມັນເຄັມ. ຕໍ່ໄປກະຊິເປັນຜົງຊູລົດເນາະ ໃສ່ໄປ ໃສ່ສອງຊ້ອນເຄິ່ງພໍເນາະ ປະມານບ່ວງຕັກຊ້ອນກາງຫັ້ນແຫຼະ ເອີ້ນຫຍັງເນາະ ກະໆເອົາເນາະ ບໍ່ໄດ້ຕາຍຕົວດອກສູດຂ້ອຍນະ. ຕວງເອົາແບບໃສ່ເອົາ ແລ້ວກໍນ້ຳປາແດກເນາະ ໃສ່ລົງໄປໜຶ່ງທັບພີ. ໃສ່ສອງທັບພີພໍເນາະ ດຽວນ້ຳມັນຫຼາຍ. ນີ້ ເຮົາກໍປະສົມໃຫ້ເຂົ້າກັນ. ສາມາດຊິມລົດຊາດໄດ້ເນາະ ຢູ່ໃນນີ້ ເພາະວ່າເຮົາຍັງບໍ່ໄດ້ໃສ່ໝູນະ. ເຮົາກໍຊິມເບິ່ງກ່ອນ ຖ້າແບບບໍ່ພໍດີຫຍັງກໍເພີ່ມໄດ້ເນາະ. ນີ້ ເຮົາຕ້ອງປະສົມໃນນີ້ກ່ອນ ເບິ່ງຄືລາບເທົາເລີຍເນາະທຸກຄົນ. ແຕ່ວ່າມັນເປັນຢານາງນະ ສີຂຽວງາມຫັ້ນນະ. ເຮົາກໍແຈະຊິມໄດ້ເນາະ ແຈະເອົາໜ້ອຍໜຶ່ງນະ ຊິມ. ຈືດຫຍັງບໍ່ພໍຫຍັງກໍເຕີມໄດ້ເນາະ. ຊິໃສ່ເກືອລົງພ້ອມ ມັນຍັງຈືດຢູ່. ໃສ່ເກືອໄປໜ້ອຍໜຶ່ງເນາະ ມັນຈືດ. ແຄ່ນີ້ກໍໄດ້ແລ້ວ. ໝົກໜໍ່ໄມ້ແບບສູດຂ້ອຍເອງ ສູດ ແຈະເບິ່ງເນາະ. ຖ້າເຮົາໃສ່ໝູແລ້ວແຈະບໍ່ໄດ້ເນາະ ດຽວເປັນໂລກຫູດັບ. ພໍດີແລ້ວ. ເອົາແນວອື່ນລົງບັດນີ້ ພໍດີລຽບຮ້ອຍ. ເອົາໃບບັກກູດລົງເນາະ ລູກໂດດນະ ໃສ່ຕອນເຮົາໝົກ. ໃບບັກກູດມັນຊິເພີ່ມຄວາມຫອມເນາະ ໄປດັບກິ່ນຄາວຂອງໝູ ໃສ່ຫອມໆ ແລ້ວກະເຂົ້າເບືອກັບບັກພິກເນາະ ໃສ່ລົງໄປ ປະສົມທຸກຢ່າງໃຫ້ເຂົ້າກັນເນາະ. ແນ່ໃຈວ່າໝົກໜໍ່ໄມ້ ໝົກເຂົ້າເບືອກັນແນ່ຫຼາຍ. ກະເອົາໝູລົງເນາະ ໝູຂອງເຮົາ ປະສົມໃຫ້ເຂົ້າກັນ ແລ້ວກະເປັນໝູສັບກັບໝູສາມຊັ້ນເນາະ ເພີ່ມຄວາມແຊບມັນໆ. ນີ້ ແລ້ວກໍໃສ່ໜໍ່ໄມ້ທີ່ເຮົາຕົ້ມໄວ້ເນາະ ເຮົາເອົາຍອດດຽວເນາະ ເພາະວ່າອີກຍອດໜຶ່ງເອົາໄວ້ຕົ້ມກິນກັບແຈ່ວ ຖ້າໃສ່ເບິດນີ້ຢ້ານກິນບໍ່ເບິດຫັ້ນນະທຸກຄົນ. ກໍເລີຍເອົາຍອດດຽວກັບບ້ອງມັນສອງອັນພໍ ເພາະຍອດໜໍ່ໄມ້ນີ້ໃຫຍ່ໆ ສົດໆເລີຍ ອ່ອນຫັ້ນນະ. ນີ້ ເຮົາກໍປະສົມມັນເຂົ້າກັນ ແລ້ວເຮົາກໍຊິມາໝົກເນາະ ເພາະວ່າເຮົາປຸງລຽບຮ້ອຍແລ້ວ. ນີ້ ຖ້າເຮັດສອງຍອດເບິດເລີຍນີ້ ກິນບໍ່ເບິດແນ່ນອນ ເພາະວ່າມັນຫຼາຍ. ອັນນີ້ກໍໄດ້ຫົກເຈັດມັດ ເອີຍ ເຈັດມັດແລ້ວຄ່ະ ເຈັດໝົກແລ້ວ. ລຽບຮ້ອຍທຸກຄົນ ດຽວໄປໝົກກັນ. ມາທຸກຄົນ ບັດນີ້ມາໝົກ ມາໝົກເນາະ. ອັນນີ້ໃບຕອງຊັ້ນໜຶ່ງ ອັນນີ້ອີກຊັ້ນໜຶ່ງເນາະ. ດຽວໝົກໃຫ້ເບິ່ງ ເຮົາກໍຕັກໝົກຂອງເຮົາໃສ່. ຖ້າເປັນອັນຜັກຂະແຍງສົດນີ້ແຮ່ງຊິຫອມເນາະ ແຕ່ນີ້ມັນບໍ່ມີເນາະ ເປັນຜັກຂະແຍງແຫ້ງກໍເລີຍ ແຕ່ມັນກໍຫອມຄືກັນນັ້ນແຫຼະ. ນີ້ຈັບຂຶ້ນແບບຊີ້ເນາະ ນີ້ ສວຍງາມ. ໃບຕອງໄດ້ໃບຕອງງ່າຍດີ ນີ້ ແບບນີ້ເນາະ ແລ້ວກໍເອົາລິ້ນມັນມາທາບແບບນີ້. ແລ້ວກໍເອົາໄມ້ຈິ້ມຟັນມາຂັດເນາະ ກໍໄດ້ໝົກໜຶ່ງແລ້ວ. ເຮັດຂາຍດອກ ແຕ່ກໍດູດີ ມີ. ນີ້ ລຽບຮ້ອຍ ໝົກໜໍ່ໄມ້ ງາມໆເລີຍ ເຮັດຂາຍ. ຈະໄດ້ໜໍ່ໄມ້ເຮົາໜຶ້ງມາເຄິ່ງຊົ່ວໂມງແລ້ວເນາະ ສຸກແລ້ວມັ້ງ ຫອມ ມັນຫອມກໍສະແດງວ່າສຸກເນາະ ຫິວເຂົ້າ ຫອມໆ ຕົວນີ້ຫອມແຮງ ດຽວອອກມາກິນ ຈັກມົກຈັກໃດ ມາລຸ້ນກັນວ່າມັນຊິສຸກບໍ່ ຫິວເຂົ້າ ດຽວມາແກະ ຮ້ອນ ແກະເບິ່ງກ່ອນເນາະ ຖ້າບໍ່ສຸກກໍໄປໜຶ້ງໃໝ່ ແຕ່ວ່າມັນຫອມກໍສະແດງວ່າສຸກ ຢ້ານໝູບໍ່ສຸກຫັ້ນນະ. ຕະແດນ ຕະແດນ ໂອ້ຍ ຍັງບໍ່ສຸກ ທຸກຄົນ ຍັງບໍ່ສຸກເລີຍນີ້. ໜ້າຕາ ໜ້າກິນສຸດໆ ແຕ່ວ່າມັນຍັງບໍ່ສຸກປານໃດເນາະ ດຽວໄປໜຶ້ງເພີ່ມ ອົດໄວ້ກ່ອນ ແຕ່ວ່າເບິ່ງໜ້າຕາແລ້ວແຊບແທ້ແນ່ນອນ. ດຽວໄປໜຶ້ງໃໝ່ເນາະທຸກຄົນ ບໍ່ສຸກ.